ໄດ້ມີການເພີ່ມທະວີເອົາໃຈໃສ່ຕໍ່ວຽກງານດູແລຮັກສາສຸຂະພາບສັດ, ການເຝົ້າລະວັງພະຍາດຈາກສັດສູ່ຄົນ ແລະ ການສັກຢາກັນພະຍາດໃຫ້ແກ່ສັດລ້ຽງໃນໄລຍະລະດູຝົນ. ພະຍາດສັດຍັງແມ່ນບັນຫາຕົ້ນຕໍສຳຄັນທີ່ສົ່ງຜົນກະທົບຕໍ່ກັບການລ້ຽງສັດຂອງປະຊາຊົນລາວບັນດາເຜົ່າ, ເຊິ່ງໄລຍະທີ່ຜ່ານມາຍັງມີການລາຍງານສະພາບການເກີດພະຍາດສັດຂຶ້ນຢູ່ໃນບາງທ້ອງຖິ່ນ, ເປັນຕົ້ນແມ່ນພະຍາດໄຂ້ຫວັດສັດປີກ, ພະຍາດອະຫິວາໝູອາຟຣິກາ, ພະຍາດປາກເປື່ອຍລົງເລັບ, ພະຍາດເຕົ້າໂຮມເລືອດງົວຄວາຍ ແລະ ອື່ນໆ, ອັນໄດ້ເຮັດໃຫ້ສັດລ້ຽງຂອງປະຊາຊົນເຈັບ ແລະ ລົ້ມຕາຍເປັນຈຳນວນຫຼາຍ. ສາເຫດຕົ້ນຕໍກໍຍ້ອນວ່າແຫຼ່ງເຊື້ອພະຍາດຍັງບໍ່ທັນຖືກດັບສູນ, ການສັກຢາກັນພະຍາດສັດຍັງບໍ່ທັນໄດ້ຮັບຄວາມເອົາໃຈໃສ່ຢ່າງຈິງຈັງ, ໂດຍສະເພາະແມ່ນການລ້ຽງສັດແບບຄອບຄົວ, ເປີເຊັນການສັກຢາປ້ອງກັນພະຍາດຍັງຕ່ຳ ແລະ ບາງພະຍາດຕົ້ນຕໍແມ່ນຍັງບໍ່ທັນໄດ້ຮັບການສັກຢາປ້ອງກັນ. ພ້ອມດຽວກັນນັ້ນ, ການຄຸ້ມຄອງການເຄື່ອນຍ້າຍສັດພາຍໃນປະເທດຍັງບໍ່ທັນເຂັ້ມງວດເທົ່າທີ່ຄວນ, ຍັງມີການຊື້ຂາຍ ແລະ ເຄື່ອນຍ້າຍສັດໃນເວລາທີ່ມີການລະບາດຂອງພະຍາດ. ຊາວກະສິກອນຈຳນວນໜຶ່ງຂາດຄວາມເຂົ້າໃຈຕໍ່ກັບວຽກງານປ້ອງກັນການແຜ່ລະບາດຂອງພະຍາດຈາກສັດສູ່ສັດ ແລະ ຈາກສັດສູ່ຄົນ, ເຊິ່ງສະແດງອອກຢູ່ບ່ອນວ່າຍັງມີປາກົດການບໍລິໂພກຊີ້ນສັດທີ່ຕາຍໂດຍບໍ່ຮູ້ສາເຫດ, ເຮັດໃຫ້ມີຄວາມສ່ຽງຕໍ່ກັບການຕິດເຊື້ອພະຍາດຈາກສັດ, ເຊິ່ງສາມາດກໍ່ໃຫ້ເກີດມີການເຈັບປ່ວຍ ຫຼື ອາດເຖິງຕາຍໄດ້. ພະຍາດຕິດຕໍ່ຈາກສັດສູ່ຄົນເນາະ ມີຫຼາຍ, ແຕ່ອັນຮຸນແຮງແທ້ໆນີ້ ພວກເຮົາກັບກະຊວງສາທາລະນະສຸກໄດ້ເລັງໃສ່ຫ້າພະຍາດຕົ້ນຕໍເນາະ. ອັນທີໜຶ່ງ ພະຍາດວໍ້ເນາະ, ພະຍາດທີ່ຮູ້ຈັກດີເນາະ, ວໍ້ນີ້ເກີດຈາກໝາກັດ ແມວຂູດເນາະ. ອັນທີສອງກໍແອນແທຣັກນີ້ແຫຼະ ຫຼືວ່າພະຍາດໄຂ້ເລືອດດຳນີ້. ອັນທີສາມມັນກໍມີພວກເລັບໂຕ ຫຼືວ່າໄຂ້ຍ່ຽວໜູ ເລັບໂຕສະເປໂຣຊິສເນາະ. ອັນທີສີ່ກໍແມ່ນເລື່ອງ ລຊ ເນາະ, ພະຍາດ ລຊ. ອັນທີຫ້າກໍແມ່ນໄຂ້ຫວັດສັດປີກເນາະ. ໄຂ້ຫວັດສັດປີກນີ້ມັນກໍມີຄວາມສ່ຽງຄືກັນ ເພາະວ່າຄົນເຮົານິຍົມບໍລິໂພກສັດປີກເດ້. ຄັນຊັ້ນແລ້ວແມ່ນພວກເຮົາເນັ້ນໃສ່ຫ້າພະຍາດຕົ້ນຕໍນີ້ກ່ອນ ມັນອັນຕະລາຍເນາະ. ແລະ ອັນອື່ນໆທີ່ວ່າບໍ່ເຖິງຂັ້ນເສຍຊີວິດນະ, ພວກເມກາຟາກຕ່າງໆ ຫຼືວ່າພະຍາດທີ່ເກີດຈາກອາຫານຈັ່ງຊີ້ນະເນາະ, ກໍມີຫຼາຍ. ແຕ່ວ່າພວກເຮົາກໍບໍ່ໄດ້ວ່າຖິ້ມພະຍາດດັ່ງກ່າວ, ແຕ່ວ່າພວກເຮົາກໍເນັ້ນໃສ່ຫ້າພະຍາດນີ້ກ່ອນ. ຢ່າງອື່ນກໍຖືວ່າກໍເຮັດໄປ ເຝົ້າລະວັງໄປຄືກັນເນາະ, ແຕ່ວ່າບໍ່ໄດ້ເນັ້ນໜັກໃສ່ປານໃດ ເພາະວ່າມັນຫຼາຍພະຍາດແລ້ວ ເຮົາກໍເຮັດບໍ່ທັນລ້ອນເທື່ອວ່າຊັ້ນຊະເນາະ, ຕາມກຳລັງແຮງພວກເຮົາຫັ້ນແຫຼະ. ນອກຈາກນັ້ນ, ການປ່ຽນແປງຂອງສະພາບດິນຟ້າອາກາດ ຫຼື ອາກາດປ່ຽນແປງແບບກະທັນຫັນ ແລະ ບໍ່ປົກກະຕິ ອາດສົ່ງຜົນກະທົບຕໍ່ສຸຂະພາບຂອງສັດລ້ຽງ, ໂດຍສະເພາະກໍແມ່ນສັດທີ່ອາຍຸຍັງນ້ອຍ, ສັດຈ່ອຍຜອມ ແລະ ສັດທີ່ມີອາຍຸແກ່ທີ່ມີຄວາມທົນທານບໍ່ສູງ ແລະ ສັດລ້ຽງໃນເຂດທີ່ເຄີຍເກີດການລະບາດຂອງພະຍາດມາກ່ອນ ແມ່ນມີຄວາມສ່ຽງສູງຕໍ່ກັບການເກີດການລະບາດຄັ້ງໃໝ່. ກໍຄືພວກທ່ານໄດ້ຮູ້ນຳກັນວ່າ ກ່ອນຈະມີການປ່ຽນລະດູການທຸກໆເທື່ອເນາະ, ຈາກແລ້ງມາສູ່ຝົນ ແລະ ຈາກວິດລະດູຝົນຈະເຂົ້າສູ່ລະດູໜາວ, ມັນຈະເປັນຊ່ວງທີ່ວ່າມີຄວາມສ່ຽງຕໍ່ການລະບາດຂອງພະຍາດສັດ. ຄັນຊັ້ນໃນທຸກໆປີ ກົມລ້ຽງສັດ ແລະ ການປະມົງພວກເຮົາກໍແມ່ນໄດ້ມີແຈ້ງການເນາະ ໃຫ້ແຕ່ລະແຂວງໃນຂອບເຂດທົ່ວປະເທດນີ້ ເອົາໃຈໃສ່ເຝົ້າລະວັງຫັ້ນແຫຼະເນາະ. ພະຍາດທີ່ມັນມາເກີດຕາມລະດູການຢູ່ບ້ານເຮົາ ມັນກໍມີຫຼາຍພະຍາດຄືກັນເນາະ. ໂດຍສະເພາະປັດຈຸບັນນີ້ແມ່ນພວກເຮົາກໍເນັ້ນໃສ່ກໍຄືວ່າພະຍາດເຕົ້າໂຮມເລືອດງົວຄວາຍເນາະ, ພະຍາດປາກເປື່ອຍລົງເລັບງົວຄວາຍເນາະ, ອະຫິວາໝູ, ອະຫິວາສັດປີກ, ນິວຄາສເຊິນຕ່າງໆ, ໄຂ້ຫວັດສັດປີກ, ກໍຫຼາຍໆພະຍາດເນາະ, ພວກເຮົາຕ້ອງໄດ້ເຝົ້າລະວັງຢູ່ຕະຫຼອດເວລາ ເພາະວ່າເປັນພະຍາດທີ່ວ່າມັນມັກເກີດຢູ່ໃນບ້ານເຮົາເດ້, ເຮົາຕ້ອງໄດ້ເຝົ້າລະວັງ. ແລະ ພ້ອມກັນນັ້ນ ນອກຈາກຈະເຝົ້າລະວັງແລ້ວ ພວກເຮົາກໍຕ້ອງໄດ້ເລີ່ມ ເອີ້ນວ່າຂະບວນການສັກຢາປ້ອງກັນ, ເປີດຂະບວນການລະດູຝົນຫັ້ນເນາະ ໃຫ້ທາງແຂວງທາງເມືອງນັ້ນມັນເຄື່ອນໄຫວສັກຢາປ້ອງກັນພະຍາດໃຫ້ແກ່ສັດລ້ຽງຂອງປະຊາຊົນ. ສະນັ້ນ, ເພື່ອເປັນການຮັບປະກັນບໍ່ໃຫ້ເກີດການແຜ່ລະບາດຂອງພະຍາດສັດ ແລະ ຫຼີກລ່ຽງຜົນກະທົບທີ່ກ່າວມາຂ້າງເທິງນັ້ນ, ກົມລ້ຽງສັດ ແລະ ການປະມົງ ຈຶ່ງໄດ້ອອກແຈ້ງການແນະນຳໃຫ້ຂະແໜງລ້ຽງສັດ ແລະ ການປະມົງແຂວງ ແລະ ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດ ເພື່ອປະຕິບັດມາດຕະການໃນການເຝົ້າລະວັງ, ປ້ອງກັນ ແລະ ສະກັດກັ້ນການລະບາດຂອງພະຍາດສັດໃນລະດູຝົນນີ້.